ສະບາຍດີຫຳ. ເອີຍ ສະບາຍດີເນາະ. ໂອ້ ບໍ່ໄດ້ເຈັບໄດ້ຫຍັງບໍ່? ໂດຍ. ສະໝ້ອຍຢູ່. ເຈັບບໍ່? ເຈັບບໍ່? ເວລາເຈົ້າຍ່າງຊີ້ເຈັບບໍ່? ເຄືອງບໍ່? ບໍ່ໄດ້ເຈັບເນາະ. ກິນກັບຫຍັງມື້ນີ້? ມີຫຍັງກິນ? ໜໍ່ໄມ້. ມີໜໍ່ໄມ້. ແມ່ນ. ອໍ ອັນຊື່ແນວໃດກໍນະເຈົ້ານະ? ແປະ. ແປະ ເອີ ໄອ້ແປະເນາະ. ໂດຍ. ເອີ ເມຍໄດ້ຢູ່ບໍ່ມື້ນີ້? ຢູ່. ເອີ ຍັງຮົ່ວຢູ່ບໍ່? ເຮືອນເຈົ້າຮົ່ວຄືເກົ່າບໍ່? ເອີ ຮົ່ວ. ເອີຍ ພີ່ນ້ອງເອີຍເນາະ ດຽວຖາມໃນທາງບ່າວຊຽງເພິ່ນວ່າຊິເຮັດເຮືອນໃຫ້ບໍ່? ເອີ. ເພິ່ນອັນນ່າຊິເຮັດໃຫ້ໃຫຍ່ສ່ຳໃດເພິ່ນເວົ້າ? ໃຫຍ່ບໍ່ເພິ່ນເວົ້າ? 10 ຄູນ 10. 10 ຄູນ 10. ໂດຍ. ປາໂທ້ ແມ່ນບໍ່? ແມ່ນ. ເຈົ້າອັນໄປຝັງລະເບີດຢູ່ໃສແຕ່ລະມື້? ຝັງຢູ່ນີ້ ໂອ້ຍ ລະເບີດເຮົາ ຢູ່ນີ້ນະ. ໂດຍ. ໂອ້ ເອີ ບໍ່ມີຫ້ອງນ້ຳເນາະ. ໂດຍ. ເອີ ຝົນຕົກຝົນດິນກໍແລ່ນເຂົ້າປ່າພຸ້ນແຫຼະເນາະ. ໂດຍ. ຍຸງຫຼາຍ. ເພື່ອຊິຝັງແລ້ວ. ໂດຍ. ເພື່ອຊິຝັງແລ້ວມັນບໍ່ຫຼາຍເບິດບໍ່ກົ້ນເຮົານີ້? ໂດຍ. ເນາະ. ໂດຍ. ມີຢູ່ບໍ່ຄົນຂີ້ລັກ? ມີຫຼາຍ ມີ. ລັກສູບນີ້ແຫຼະ. ສູບຢານີ້ແຫຼະ. ໂອ້ ຄົນສູບຢາ. ໂດຍ. ແຕ່ບໍ່ມີເງິນຊື້. ເອີ ມີ. ບໍ່ມີເງິນຊື້ ຫາລັກຂອງໝູ່ບາດນີ້. ໂດຍ. ໂອ້ ຫຼາຍເນາະ. ຫຼາຍ. ຫຼາຍແທ້ບ້ານເຈົ້າກະເນາະ. ຫຼາຍ. ໂອ້ ລັກ ໂອ້ຍ ລັກ ປີ ປີກ້ວຍ. ໂດຍ. ເຄືອກ້ວຍ. ໂດຍ. ເອີ ຂາຍສູບຢາມ້າ. ເອີ ເນາະ ຫຼາຍເນາະ. ຫຼາຍ. ທັງອັນນ່າ ອ້າຍເດ້ ທັງເຈົ້າເອງນີ້ເດ້ ເຮັດບໍ່? ບໍ່. ສູບບໍ່? ບໍ່. ລຳ. ຮະ? ລຳ. ຄະລຳ. ໂດຍ. ເອີ ຄະລຳບໍ່ໄດ້. ເອີ ໂດຍ. ເອີ. ສູບຢາລຳ ກິນເຫຼົ້າລຳ ກິນເບຍລຳ. ໂອ້ ບໍ່ໄດ້ເບິດເລີຍເຈົ້ານີ້. ບໍ່ ກິນເຂົ້າລະອີກ. ແມ່ນບໍ່? ຄືຍັງນ້ອຍໆໜຶ່ງ ນີ້ລູກຍັງສູງກວ່າອີກນີ້. ນ້ອຍແຕ່ ຄົນແຕ່ເຈັບ ຄົນເຈັບ ຊ່ຳນີ້ເຈັບ. ໂອ້ ແຕ່ກ່ອນນັ້ນ ແຕ່ເຈົ້າຍັງນ້ອຍນັ້ນເຈັບບໍ່? ໂດຍ. ເປັນຫຍັງ? ຜີປອບເຮັດ. ຮະ? ຜີປອບເຮັດ. ໂອ້ຍ ຄືວ່າ ນີ້ເຊື່ອນີ້ ຄືຊ່າງວ່າແທ້ ເປັນຕາຢ້ານແທ້ ຜີປອບ ຜີປອບເຮັດ. ອອກນີ້ ແບບແນວໃດກໍ ອີຫຍັງ ອີຫຍັງ ເວົ້າແນວໃດ ມັນອອກທາງກົ້ນ. ໂດຍ. ໂອ້ ມັນເຂົ້າບໍ່? ເອີ ໂດຍ. ມັນເຂົ້າແນວໃດ ສອນໃຫ້ຟັງແດ່ ສອນໃຫ້ຟັງແດ່ ສອນໃຫ້ຟັງແດ່. ອັນຜີປອບມັນເຮັດແນວໃດເຈົ້າ? ເຮັດກິນເສື້ອນີ້ ມັນກິນເສື້ອ. ໂດຍ. ເອົ້າ ເສື້ອລວຍນີ້ ນີ້ ເສື້ອລວຍນີ້. ໂອ້ ແລະ ກິນໂລດ ມັນຄ້ຽວເລີຍ. ໂດຍ. ໂອ້ ແບບວ່າເສື້ອເຈົ້າ ອັນ ເສື້ອ ງາມນີ້ ເສື້ອເຈົ້າ ເອີ ແຄບ ເສື້ອນີ້ ເສື້ອງາມນີ້ ເສື້ອນີ້ແຄບອີ່ຫຼີ. ເພາະເສື້ອງາມນີ້ບໍ່ແຊບ. ເອີ ໂດຍ. ເສື້ອຂາດແບບນີ້ນະແຊບ. ໂດຍ. ເອີ. ອີຫຍັງອັນນີ້ພີ່ນ້ອງເອີຍ ປາດໂທ້ ບໍ່ໄດ້ເຂົ້າມາເບິ່ງມາຊົມດົນເຕີບພີ່ນ້ອງເອີຍເນາະ ຕັ້ງແຕ່ມື້ຊື້ທີ່ຊື້ທາງ ແລ້ວກະປັບດິນປັບດອນມື້ແລກເນາະ. ໂດຍ. ມາເບິ່ງອີກບັດທີນີ້ ໂອ້ ຕົ້ນໝາກ ອັນ ຕົ້ນໄມ້ດູ່ຫາຍໄປແລ້ວເນາະ. ເອີ. ເພິ່ນກົ້ນຖິ້ມເລີຍບໍ່? ໂດຍ. ໂອ້ ດັນໄປຖິ້ມໄປເລີຍພີ່ນ້ອງເອີຍ ພຽງເອີດເຕີດບາດນີ້ເນາະ. ໂດຍ. ຂອບໃຈເດີ. ສະບາຍດີ. ສະບາຍດີ. ເອີ ໃສອັນລູກຊາຍເດ້? ໄອ້ຊາຍ ອັນ ໃຫ້ຄຳດີນະ ຄຳດີໄປທາງໃດ? ໄປຫຼິ້ນ. ຍ່າງໄດ້ແລ້ວບໍ່? ໄດ້ແລ້ວ. ເພິ່ນຢູ່ໃສນີ້? ອັນເອີ້ນມາຢູ່ ເຫັນບໍ່? ພີ່ນ້ອງເອີຍເນາະ ແປນເອີດເຕີດບາດນີ້ ປັບດິນໃໝ່ອີກເນາະ. ອັນນີ້ ນີ້ແຫຼະ ຄ່າຕົ້ນ ຜັກຂີ້ເຫຼັກນີ້ແຫຼະພີ່ນ້ອງເອີຍເນາະ. ຄາຕົ້ນຜັກຂີ້ເຫຼັກນີ້ແຫຼະ ອັນດິນລາວນະ ແລ້ວກໍຍາວໄປພຸ້ນ ຫຼັກໂຕນັ້ນພຸ້ນເນາະ. ຖືວ່າບັກໃຫຍ່ໄດ໋ ຫຼັງບ້ານນີ້ກໍໄດ້ພີ່ນ້ອງເອີຍ ເຮືອນຫຼັງນີ້ເນາະ. ໂທ້ ໂອ້ ຍິນດີດີໃຈນຳເພິ່ນພີ່ນ້ອງເອີຍ. ເນາະ ກ່ອນອື່ນທາງບ່າວຈັນເດີພີ່ນ້ອງເດີ ກາບທັກທາຍສຳບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກະຫາກະອອກມາແຕ່ບ້ານຂອງນ້ອງຕະໂລະເພິ່ນພີ່ນ້ອງເອີຍເນາະ ມາຢ້ຽມມາຢາມນ້ອງຊາຍເພິ່ນ ແລ້ວກະເຜີອັນຂຶ້ນມາພີ້ເລີຍພີ່ນ້ອງເອີຍ ເລີຍຂຶ້ນມາເບິ່ງຄວາມຄືບໜ້າເນາະ ທີ່ທາງຂອງທາງອັນນ້ອງຄຳດີກັບພໍ່ກັບແມ່ ຄອບຄົວອີກຄອບຄົວໜຶ່ງພີ່ນ້ອງເອີຍ ຢູ່ນີ້ເນາະ ເຊິ່ງກຳລັງຊິມີບ້ານເນາະ ມີການປຸກສ້າງເກີດຂຶ້ນຢູ່ນີ້ວ່າຊັ້ນພີ່ນ້ອງເອີຍເນາະ. ເປັນບ້ານທີ່ທາງບ່າວຊຽງເພິ່ນໄດ້ຮັບໜ້າທີ່ຢູ່ນີ້ພີ່ນ້ອງເອີຍເນາະ ທີມງານຂອງເຮົາ ແລ້ວກະເປັນເສົາດິນວ່າຊັ້ນພີ່ນ້ອງເອີຍ ທາງບ່າວຊຽງເພິ່ນເວົ້າມາເນາະ. ເສົາດິນເປັນຂະໜາດເຮືອນແບບຄ້າຍໆເຮືອນອາເຈືອງວ່າຊັ້ນເນາະ ກະຈັກຊິແນວໃດລະພີ່ນ້ອງເອີຍ ດຽວຕິດຕາມເນາະ ຈະຂາດເຫຼືອຫຍັງແດ່ ທາງບ່າວຊຽງ ດຽວມາຖາມທາງບ່າວຊຽງໃຫ້ພີ່ນ້ອງເອີຍ. ຜູ້ທາງນັ້ນມາແລ້ວພີ່ນ້ອງເອີຍເນາະ ປຶບ ປາ ເຮີ້ຍ ໂອ້ ຍ່າງໄດ້ເສີຍເຮີ້ຍພີ່ນ້ອງເອີຍເນາະ. ແມ່ນຈັກໜ້ອຍກໍຍ່າງແລ່ນໄດ້ແລ້ວອັນນີ້ພີ່ນ້ອງເອີຍ. ສະບາຍດີຫຳ ເອີຍ ສະບາຍດີເນາະ. ໂອ້ ບໍ່ໄດ້ເຈັບໄດ້ຫຍັງບໍ່? ໂດຍ. ສະໝ້ອຍຢູ່. ເຈັບບໍ່? ເຈັບບໍ່? ເວລາເຈົ້າຍ່າງຊີ້ເຈັບບໍ່? ເຄືອງບໍ່? ບໍ່ໄດ້ເຈັບເນາະ. ໂອ້ ພີ່ນ້ອງເອີຍ ເຊົາຄັກແນ່ອີ່ຫຼີບາດນີ້ເນາະ. ມີອັນໃຊ້ໄມ້ອັນນີ້ພະຍຸງຕົວເອງຊະກ່ອນເດີຫຳເດີ. ໂດຍ. ບໍ່ພ້າວອັນນັ້ນເນາະ ບໍ່ພ້າວປ່ອຍ. ເຫັນທາງບ່າວຊຽງຕາມຫາມື້ວານນີ້ ໄປໃສ? ໄປຫຼິ້ນໃສມື້ວານ? ນອນ. ຮະ? ນອນ. ນອນ. ໂອ້ຍ ຄືວ່າບ່າວຊຽງວ່ານ້ອງຄຳດີຫາຍໂຕເພິ່ນວ່າເນາະ ບໍ່ເຫັນລາວວ່າຊັ້ນ. ໄປຫຼິ້ນຢູ່ໃສມື້ວານ? ເຮົານອນເຮືອນ. ອໍ ມານອນຢູ່ພີ້ ນອນຢູ່ເຮືອນຫຼັງນີ້. ໂດຍ. ນອນຢູ່ເຮືອນໝູ່ ເຮືອນພີ່ນ້ອງບໍ່? ໝູ່. ກໍເລີຍຫາໂຕບໍ່ເຫັນມື້ວານນີ້ເນາະ. ທາງບ່າວຊຽງກໍປະກາດຫາອຶກກະທຶກຢູ່ພີ່ນ້ອງເອີຍ. ເອີຍເນາະ. ມື້ນີ້ບ່າວຊຽງມາແລ້ວບໍ່ມື້ນີ້? ມາ. ມາປັບອັນນີ້ບໍ່? ໂດຍ. ປັບໃໝ່ເລີຍ. ໂດຍ. ມາດັນໃຫ້ໃໝ່. ໂທ້ ພີ່ນ້ອງເອີຍເນາະ. ໂອ້ ງາມຄັກອີ່ຫຼີດິນດອນເນາະ. ພຸ້ນອ້າຍ ໄປ ໄປພຸ້ນ ໄປ ໄປຢືນຢູ່ຮົ່ມພຸ້ນໄປເນາະ. ເຮັດຮົ້ວເດີບາດນີ້. ໂດຍ. ເນາະ. ໂດຍ. ນີ້ຫາຫຼັກຮົ້ວມາຊ່ຳນີ້ ລຽງນິ່ງພຽກໃຫ້ມັນງາມເນາະ. ໂດຍ. ປ້າ ໄມ້ດູ່ນີ້ເດ້ ນີ້ຂໍໄມ້ນຳລາວນີ້. ໄມ້ດູ່ອັນທີ່ຂຸດອອກໄປນີ້ ໂອ້ ເສຍດາຍເດ້ພີ່ນ້ອງເອີຍເນາະ. ໄມ້ປະດູ່ນີ້ ໂອ້ ຫາຍາກເດ້ຄູ່ມື້ນີ້ເນາະ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນກັບຫຍັງມື້ນີ້? ມີຫຍັງກິນ? ໜໍ່ໄມ້. ມີໜໍ່ໄມ້? ແມ່ນ. ອໍ ອັນຊື່ແນວໃດກໍນະເຈົ້ານະ? ແປະ. ແປະ ອ້າຍແປະເນາະ. ໂດຍ. ເມຍໄດ້ຢູ່ບໍ່ມື້ນີ້? ຢູ່. ຍັງຮົ່ວຢູ່ບໍ່? ເຮືອນເຈົ້າຮົ່ວຄືເກົ່າບໍ່? ຮົ່ວ. ເອີຍ ພີ່ນ້ອງເອີຍເນາະ ດຽວຖາມໃນທາງບ່າວຊຽງເພິ່ນວ່າຊິເຮັດເຮືອນໃຫ້ບໍ່? ເພິ່ນອັນນ່າຊິເຮັດໃຫ້ໃຫຍ່ສ່ຳໃດເພິ່ນເວົ້າ? ໃຫຍ່ບໍ່ເພິ່ນເວົ້າ? 10 ຄູນ 10. 10 ຄູນ 10. ໂດຍ. ປາໂທ້ ແມ່ນບໍ່? ແມ່ນ. ລາວເວົ້າແນວໃດກໍ? ລາວເວົ້າແນວໃດກໍ? ນັ່ງລົງເບິ່ງດູນະ. ອັນ ລາວເວົ້າແນວໃດ? 10 ຄູນ 10. 10 ຄູນ 10. ໂດຍ. ອໍ ຫຼັງໃຫຍ່ເດ້ຊັ້ນນີ້ເນາະ. 10 ຄູນ 10 ນີ້ ປາໂທ້ ມັນເກືອບເຕັມເລີຍເຮືອນເຈົ້ານີ້ ແມ່ນບໍ່? ບໍ່ໄດ້ຟັງຜິດບໍ່? ໂອ້ໂຫ ລາວ. ເພິ່ນວ່າຊິເຮັດໃຫ້ 10 ຄູນ 10 ເພິ່ນວ່າເນາະ. ໂດຍ. ພີ່ນ້ອງເອີຍ ກະຊິແມ່ນທາງຕູ້ພໍ່ເພິ່ນກະຈັກເທົ່າໃດແຫຼະເນາະ ຍັງບໍ່ຮູ້ເນາະ. ໂດຍ. ງາມບໍ່ດິນນີ້ ງາມບໍ່? ງາມ. ງາມເນາະ. ໂດຍ. ງາມກະຢູ່ປົວແປງເອົາເດີ. ໂດຍ. ເນາະ. ອັນນີ້ເຈົ້າເຮັດຫຍັງກີ້ນີ້ ເຮັດຫຍັງ? ຮະ? ເຈົ້າເຮັດຫຍັງກີ້ນີ້? ແປງນີ້ແຫຼະ. ແປງໃຫ້ມັນງາມ. ໃຫ້ມັນງາມ. ມັນສູງ. ໂອ້ ແຕ່ວ່າມັນເປັນຄົນລະລະດັບກັນກັບອັນດິນບ້ານບາດນີ້ພີ່ນ້ອງເອີຍເນາະ ມັນ ເພາະວ່າບໍ່ ສຽງເພິ່ນໃຫ້ໄຖລົງອີກ ໃຫ້ມັນພຽງກັນນີ້ນະເນາະ. ແຕ່ກະໄດ້ແລ້ວເນາະ ງາມຢູ່ພີ່ນ້ອງເອີຍ. ຢູ່ກັນແບບນັ້ນເດ້. ອໍ ທາງພຸ້ນກໍລົງໄປຫົກເນາະ ທາງພຸ້ນເນາະ. ໂດຍ. ຫົກ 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 ລົງໄປລຸ່ມພຸ້ນພີ່ນ້ອງເອີຍ. ນີ້ມັນເປັນດິນເກົ່າ ດິນແນວນັ້ນ ເພິ່ນກະມີກິ່ນແນວໜຶ່ງພີ່ນ້ອງເອີຍ ມີກິ່ນໝິ່ນຂອງຕົ້ນໄມ້ ກິ່ນໝິ່ນຂອງຊາກສັດ ທີ່ເພິ່ນມາຝັງມາຫຍັງແຖວນີ້ແຫຼະເນາະ. ໂດຍ. ເພິ່ນເອົາໝູເອົາໝາຕາຍຫຍັງມາຖົມໃສ່ແຖວນີ້ ມັນກໍເລີຍມີກິ່ນໝິ່ນໜ້ອຍໜຶ່ງແດ່ ແຕ່ວ່າກະພຸ້ນແຫຼະເນາະ ປັບເອົາ ຢູ່ເອົາເນາະ ແປແປນບໍ່ໃຫ້ຄົນມາ ໂດຍ ຝັງລະເບີດໃສ່ບາດນີ້. ແຕ່ເກົ່າມີແຕ່ຄົນມາຝັງລະເບີດໃສ່. ລະເບີດເອີຍ ເກົ່າ ນະ ຫຼາຍລະເບີດ. ຫຼາຍບໍ່? ໂດຍ. ລະເບີດແບບໃດ? ລະເບີດຄົນບໍ່? ໂດຍ. ລະເບີດຄົນ. ໂດຍ. ມີແຕ່ລະເບີດຄົນໄດ້ຫຼາຍເນາະ. ໂດຍ. ບາດນີ້ ໂອ້ຍ ສະບາຍ ບາດນີ້ບໍ່ມີຮອດຄົນຊິກ້າມານັ່ງເນາະ. ໂດຍ. ເຈົ້າເດ້ ເຈົ້າອັນໄປຝັງລະເບີດຢູ່ໃສແຕ່ລະມື້? ຝັງຢູ່ນີ້ເອີຍ ລະເບີດເຮົາ ຢູ່ນີ້ນະ. ໂດຍ. ໂອ້ ບໍ່ມີຫ້ອງນ້ຳເນາະ. ໂດຍ. ຝົນຕົກຝົນດິນກໍແລ່ນເຂົ້າປ່າພຸ້ນແຫຼະເນາະ. ໂດຍ. ຍຸງຫຼາຍ. ເພື່ອຊິຝັງແລ້ວ. ໂດຍ. ເພື່ອຊິຝັງແລ້ວ ມັນບໍ່ຫຼາຍເບິດບໍ່ກົ້ນເຮົານີ້? ບໍ່ຫຼາຍ. ຍຸງຫຼາຍເນາະ. ໂດຍ. ແລ້ວລະບໍ່ເສຍຫຍ້າໄຮ່? ຍັງ ຍັງຫຼາຍ. ຫຼາຍແທ້ໄຮ່ເຈົ້ານີ້. ແລ້ວກະອັນແປງທີ່ແປງທາງຊະກ່ອນເນາະ. ໂດຍ. ດຽວຈັ່ງໄປເຮັດເນາະ. ໂດຍ. ຢູ່ເບິ່ງດິນເບິ່ງດອນກ່ອນ. ຢູ່ພຸ້ນເພິ່ນບໍ່ໄດ້ໃຫ້ມ້າງບໍ່? ບໍ່. ບໍ່ ສຽງເພິ່ນບໍ່ໃຫ້ມ້າງບໍ່? ບໍ່. ມ້າງແຕ່ຢູ່ນີ້. ມ້າງນີ້. ທາງເຂົ້າ ແຄ່ມ້າງນີ້. ເພິ່ນຊິແກ່ ແກ່ໄມ້ ແກ່ເສົາແກ່ໄມ້ມາ. ໂດຍ. ເນາະ. ໂອ້ ສົມມຸດວ່າເອົາໄມ້ມາວາງໄວ້ນີ້ ຊິບໍ່ມີຄົນລັກບໍ່? ບໍ່ມີ. ຮະ? ບໍ່ມີ. ມາເຝົ້າເດີ ມານອນເຝົ້າເດີ. ໂດຍ. ເນາະ ເອົາໄມ້ມາແລ້ວ ເອົາມາປຸກຕູບຢູ່ນີ້. ໂດຍ. ເນາະ. ໂດຍ. ຢ້ານຄົນແບກໄປກາງຄືນແລ້ວ ບໍ່ພໍແລ້ວເຮືອນເຈົ້າ. ໂດຍ. ເນາະ. ໂດຍ. ມີຢູ່ບໍ່ຄົນຂີ້ລັກ? ມີຫຼາຍ ມີ. ລັກສູບນີ້ແຫຼະ. ສູບຢານີ້ແຫຼະ. ໂອ້ ຄົນສູບຢາ. ໂດຍ. ແຕ່ບໍ່ມີເງິນຊື້. ມີ. ບໍ່ມີເງິນຊື້ ຫາລັກຂອງໝູ່ບາດນີ້. ໂດຍ. ໂອ້ ຫຼາຍເນາະ. ຫຼາຍ. ຫຼາຍແທ້ບ້ານເຈົ້າກະເນາະ. ຫຼາຍ. ໂອ້ ລັກ ໂອ້ຍ ລັກ ປີ ປີກ້ວຍ. ໂດຍ. ເຄືອກ້ວຍ. ໂດຍ. ຂາຍສູບຢາມາ. ເນາະ ຫຼາຍເນາະ. ຫຼາຍ. ທັງອັນນ່າ ອ້າຍເດ້ ທັງເຈົ້າເອງນີ້ເດ້ ເຮັດບໍ່? ບໍ່. ສູບບໍ່? ບໍ່. ລຳ. ຮະ? ລຳ. ຄະລຳ. ໂດຍ. ຄະລຳບໍ່ໄດ້. ໂດຍ. ສູບຢາລຳ ກິນເຫຼົ້າລຳ ກິນເບຍລຳ. ໂອ້ ບໍ່ໄດ້ເບິດເລີຍເຈົ້ານີ້. ບໍ່ ກິນເຂົ້າແຫຼະ. ຄຳວ່າເຄີຍກິນນີ້ ຄຳວ່າກິນແລ້ວມັນເປັນຈັ່ງໃດ? ກິນເຈັບ. ກິນແລ້ວເຈັບໂລດ. ໂດຍ. ເອີ້ນພະເຢຊູ. ໂອ້ ອໍ ເຈົ້າຖືພະເຢຊູ. ໂດຍ. ກໍເລີຍຄະລຳບາດນີ້. ຄະລຳ. ເພິ່ນຫ້າມ. ໄປຫຼິ້ນລຳ ໄປຫຼິ້ນນ້ອງສາວແມ່ຮ້າງ ລຳ. ໄປຫຼິ້ນຜູ້ແຊກຜູ້ສາວນີ້ກໍຄະລຳ. ໂດຍ. ບໍ່ໄດ້. ໂດຍ. ກິນເຫຼົ້າກິນເບຍບໍ່ໄດ້. ບໍ່ໄດ້. ສູບຢາ. ລັກ ໂອ້ຍ ໂອ້ຍ ມີ ລັກກ້ວຍ ລັກຂອງຄົນອື່ນນີ້ບໍ່ໄດ້. ບໍ່ໄດ້. ໂອ້ ລຳ. ເນາະ ຄືບໍ່ບອກໃຫ້ເພິ່ນຜູ້ຂີ້ລັກເຂົ້າພະເຢຊູແດ່ ເພິ່ນຈັ່ງບໍ່ລັກຂອງຄົນເນາະ. ໂດຍ. ໂອ້ ພີ່ນ້ອງເອີຍ ອັນລູກເຈົ້າກັນເຂົ້າຄືກັນບໍ່? ເຂົ້າ. ເຂົ້າເບິດຄູ່ຄົນ. ໂດຍ. ໝົດເຮືອນເຮົາ. ຟັງເອົາເດີນ້ອງຄຳດີເດີ ເນາະ. ພໍ່ເຈົ້າເວົ້າເຫັນບໍ່ເນາະ ລາວວ່າມີແຕ່ແນວຄະລຳໃດເນາະ ຜິດເພິ່ນ. ເຈົ້າກໍຮຽນເອົານຳພໍ່ເດີ ເດີຫຳເດີ. ເປັນຄົນຮູ້ຜູ້ດີເນາະ ຢູ່ເຮືອນຢູ່ຊານ ເໝາະໆແມະໆ ເຮັດວຽກເຮັດງານເນາະ. ໂດຍ ເນາະອ້າຍເນາະ. ໂດຍ. ຈັກປີແລ້ວນະເຈົ້ານະ? ຫຼາຍ ຫຼາຍປີ 50 50 ໂອ້ຍ ບໍ່ 50 60 ປີ ໂອ້ຍ. ແມ່ນບໍ່? ຄືຍັງນ້ອຍໆໜຶ່ງ ນີ້ລູກຍັງສູງກວ່າອີກນີ້. ນ້ອຍແຕ່ຄົນແຕ່ເຈັບ ຄົນເຈັບ ຊ່ຳນີ້ເຈັບ. ໂອ້ ແຕ່ກ່ອນນັ້ນ ແຕ່ເຈົ້າຍັງນ້ອຍນັ້ນເຈັບບໍ່? ໂດຍ. ເປັນຫຍັງ? ຜີປອບເຮັດ. ຜີປອບເຮັດ. ໂອ້ຍ ຄືວ່າ ນີ້ເຊື່ອນີ້ ຄືຊ່າງວ່າແທ້ ເປັນຕາຢ້ານແທ້ ຜີປອບ ຜີປອບເຮັດ. ອອກນີ້ ແບບແນວໃດກໍ ອີຫຍັງ ອີຫຍັງ ເວົ້າແນວໃດ ມັນອອກທາງກົ້ນ. ໂດຍ. ໂອ້ ມັນເຂົ້າບໍ່? ໂດຍ. ມັນເຂົ້າ ນີ້ໄດ້ສອນໃຫ້ຟັງແດ່ ສອນໃຫ້ຟັງແດ່ ສອນໃຫ້ຟັງແດ່. ອັນຜີປອບມັນເຮັດແນວໃດເຈົ້າ? ເຮັດກິນເສື້ອນີ້. ມັນກິນເສື້ອ? ໂດຍ. ເອົ້າ ເສື້ອລວຍນີ້ ນີ້. ລວຍນີ້. ໂອ້ ແລະ ກິນໂລດ. ມັນຂ້ຽວເລີຍ? ໂດຍ. ໂອ້ ແບບວ່າເສື້ອເຈົ້າ ອັນ ເສື້ອ ງາມນີ້ ເສື້ອເຈົ້າ ແຄບ ເສື້ອນີ້ ເສື້ອງາມນີ້ ເສື້ອນີ້ແຄບອີ່ຫຼີ. ເພາະເສື້ອງາມນີ້ບໍ່ແຊບ. ໂດຍ. ເສື້ອຂາດແບບນີ້ນະແຊບ. ໂດຍ. ແລະເຮັດຈັ່ງໃດບາດນີ້ ເຈົ້າກໍເລີຍເຈັບ? ເຈັບ ໄປເອົາໝໍ ໄປຫາໝໍ. ໂດຍ. ແລ້ວກໍເຊົາບາດນີ້. ໂດຍ. ກໍເລີຍເປັນຄົນນ້ອຍເລີຍ. ໂດຍ. ແຕ່ນ້ອຍໆເພິ່ນເວົ້າເຈົ້າເປັນນະ ແຕ່ຈັກປີ? ໂອ້ຍ ຊ່ຳນີ້ເຮົາເປັນນີ້ ຊ່ຳນີ້. ເນາະ ຕະກີ້ນັ້ນກິນອັນນີ້ເນາະ. ໂດຍ. ໂອ້ ຊ່າງ ຊາດນີ້ກິນໝົດ. ໂຕເຈົ້າເອງນີ້ບໍ່? ໂດຍ. ກິນຂ້ຽວ ກິນເສື້ອ ກິນແພ. ໂດຍ. ເພາະວ່າມັນບໍ່ແມ່ນເຈົ້າເນາະ ເພິ່ນເປັນ ເພິ່ນເຂົ້າມາລ້າງເຮົາເນາະ. ໂດຍ. ແລ້ວເຊົາບາດນີ້ ເຂົ້າພະເຢຊູ ຖືເພິ່ນ ໂດຍ ຖືພະເຢຊູ ແລ້ວກໍເພິ່ນອອກ ເພິ່ນເຮັດຫຍັງບໍ່ໄດ້ບາດນີ້ເນາະ. ໂດຍ. ອັນນີ້ຄືປະສົບການຂອງທາງພໍ່ນ້ອງຄຳດີເພິ່ນເຄີຍບອກເນາະ. ໂດຍ. ເຈົ້າ ອັນຄົນບ້ານນີ້ບໍ່ເຈົ້າກະ? ບ້ານລອງ. ບ້ານພະລອງ. ໂດຍ. ໂອ້ ພະລອງໃກ້ບ້ານດົງພຸ້ນເນາະ. ໂດຍ. ໂອ້ ເອົາເມຍອັນນີ້ ເມຍເຮືອນເມຍອັນນີ້. ໂດຍ. ມາຢູ່ເຮືອນເມຍ. ໂດຍ. ເອົ້າ ແຕ່ເກົ່າຄືວ່າເມຍເມືອເຮືອນແຕ່ເກົ່າ ຄົນທາງນີ້. ບໍ່ ເອົາຢູ່ເຮືອນແມ່. ເອົາມາຢູ່ມາລ້ຽງແມ່. ໂດຍ. ໂອ້ຍ ຝົນມາແລ້ວບາດນີ້ ພີ່ນ້ອງ ໄປ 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 ເມືອເຮືອນໄປ. ຝົນມາແລ້ວ ໄປ ອີຫຼ້າໄປ ເຮືອນໄປເນາະ. ໂອ້ ນີ້ນ້ອຍຫຼາຍເນາະ ນີ້ເນາະ. ໄປຫຳ ຫຳ ໄປ ໄປ ເມືອເຮືອນໄປ ຝົນມາແລ້ວ ຝົນມາ ປຽກເດ້ ໄວໆໆໆ ເນາະ. ນ້ອງຄຳດີ ຝົນຕົກຄ່ຳແລ້ວ ບາດນີ້ພີ່ນ້ອງເອີຍ. ນີ້ເນາະ ກະນ້ອງ ອັນ ພໍ່ເພິ່ນສອນແຕ່ຄາວກ່ອນໃຫ້ຟັງ ພີ່ນ້ອງເອີຍເນາະ. ເຈົ້າ ເນາະ ກະຄືເຂົ້າມາມື້ນີ້ກະຢາກເຂົ້າມາຖາມເລື່ອງເຮັດເຮືອນນີ້ແຫຼະ ພີ່ນ້ອງເອີຍ ເຮືອນຊານຂອງນ້ອງເພິ່ນເນາະ. ດຽວທາງບ່າວຈັນຊິສອບຖາມທາງບ່າວຊຽງເນາະ. ໄດ້ຍິນບ່າວຊຽງເພິ່ນບອກມື້ນັ້ນວ່າ ກະຍັງຂາດຫຼາຍຢູ່ວ່າຊັ້ນເນາະ. ຄືຕອນນີ້ກະກຳລັງສ້າງເສົາ ຊິເປັນເສົາຕໍ່ເນາະ ເສົາແບບເສົາດິນເຄິ່ງໜຶ່ງເດ້ພີ່ນ້ອງເອີຍເນາະ ແລ້ວກະເສົາຕໍ່ແບບຄືເຮືອນຂອງອາເຈືອງເພິ່ນນີ້ນະ ເນາະ. ເນາະ ໂອ້ ເພິ່ນ ອັນນີ້ຄຸມໃໝ່ເບິດເລີຍບໍ່ນີ້? ໂດຍ. ຊື້ຜ້າຄຸມໃສ່ໃໝ່. ໂດຍ. ໃຜເຮັດໃຫ້ນີ້? ບ້ານນີ້ເຮັດ. ໂອ້ ເຂົາຊ່ອຍໄດ້ຢູ່ບໍ່? ຮົ່ວຄືເກົ່າຢູ່ບໍ່? ຮົ່ວເກົ່າໂອ້ຍ. ເພິ່ນເຮັດອັນຄຸມອັນນີ້ໃສ່ໃໝ່ເລີຍພີ່ນ້ອງເອີຍເນາະ. ສະບາຍດີ ພີ່ມາ ພີ່ມາໃກ້ກັນແດ່ເນາະ. ນີ້ ອັນນີ້ເມຍເນາະ. ໂດຍ. ແພງບໍ່? ແພງເມຍ? ແພ ງ ແພງ ແພງກໍຢ່າໃຫ້ລາວເຮັດວຽກໜັກຫຼາຍ. ໂດຍ ເນາະ. ໂດຍ. ໃຫ້ລາວພັກຜ່ອນນີ້ເດີ. ໂດຍ. ເນາະ ພີ່ນ້ອງເອີຍ ໂອ້ ແຮງເຂົ້າ ແຮງເຂົ້າບາດນີ້ ໂອ້ ເນາະ. ໂດຍ. ເຂົ້າກິນຍັງຢູ່ບໍ່? ເຂົ້າຍັງຢູ່ບໍ່? ຍັງ. ຍັງເປົາໜຶ່ງ. ຍັງເປົາໜຶ່ງ. ໂດຍ. ບ່າວຊຽງເພິ່ນຊື້ໃຫ້ບໍ່? ໃຜຊື້ໃຫ້? ຈື່ເພິ່ນບໍ່? ເຈົ້າຊຽງຊື້. ດີໃຈເນາະ ໄດ້ເຮືອນເນາະ. ໂດຍ. ກຳລັງຊິເຮັດເຮືອນໃຫ້ເດີ. ໂດຍ. ເນາະ ອົດເອົາພີ່ນ້ອງເອີຍ ອົດຢູ່ນີ້ແຫຼະເນາະ. ໂດຍ. ແຕ່ຄຳວ່າໄດ້ເຮືອນໂຕນັ້ນແລ້ວ ເຮືອນໂຕນີ້ຊິເຮັດແນວໃດບາດນີ້? ລ້າງໝົດ. ມ້າງ. ໂດຍ. ແລ້ວໄປຢູ່ພຸ້ນບາດນີ້. ໂດຍ. ປາໂທ້ເນາະ ເພື່ອຊິຂົນ ເພື່ອຊິມ້າງນີ້ກໍບໍ່ແມ່ນງ່າຍນີ້ເນາະ. ໂດຍ. ນີ້ພີ່ນ້ອງ ມັນຈັກປີແລ້ວ ເຮືອນຈັກປີແລ້ວ? 20 ປີແລ້ວ. ຮອດແລ້ວ 20 ເນາະ. ໂດຍ. ໄຟອັນຂ້ອຍເອົາໃຫ້ນັ້ນ ໃຊ້ໄດ້ຢູ່ບໍ່? ໄດ້. ກາງຄືນມາ. ໂດຍ. ແຈ້ງບໍ່? ແຈ້ງ. ໂອ້ຍເນາະ ຝົນກໍມາແລ້ວບາດນີ້ ໂອ້ຍ ພີ່ນ້ອງ ກຳລັງລົມມ່ວນ. ໂດຍ. ເນາະ. ໂດຍ. ກຳລັງຄຸຍກັບອັນຕາແປະມ່ວນ. ໂດຍ. ລາວເວົ້າປະສົບການໃຫ້ຟັງ. ໂດຍ. ເນາະ. ໂດຍ. ເອົ້າ ພີ່ນ້ອງເອີຍ ຝົນຕົກຝົນດິນແລ້ວບາດນີ້ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ ຜູ້ຂະໜົມກໍຢູ່ລົດພຸ້ນ. ໂດຍ. ດຽວໃຫ້ອັນໝໍຫຳທີ່ວ່າຍ່າງໄວໆນັ້ນໄປເອົາເດີ. ໂດຍ. ໄປເອົາຂະໜົມນຳລາວບ່າວຢູ່ລົດພຸ້ນເດີ. ໂດຍ. ລາວບ່າວບໍ່ໄດ້ຫິ້ວມານຳມື້ກີ້ນີ້ພີ່ນ້ອງເອີຍ. ໂດຍ. ເນາະ. ສະບາຍດີເດີ. ເອົາ ເນາະ ຂອບໃຈຜູ້ໃຫຍ່ໃຈດີແດ່ ຂອບໃຈເດີຊັ້ນ. ຂອບໃຈເດີ ອ້າຍເດີ. ເອີຍເນາະ ເອົາ ດີໃຈນຳເດີ. ໂດຍ. ເນາະ ຈັ່ງໃດກະລຸ້ນເບິ່ງເນາະ. ໂດຍ. ວ່າຊິນ້ອຍໃຫຍ່ສ່ຳໃດເຮືອນຊານເນາະ. ໂດຍ. ກະເຈົ້າເປັນຄົນດີຫັ້ນແຫຼະ ເພິ່ນຈັ່ງຢາກຊ່ອຍເດີ. ໂດຍ. ນີ້ແຫຼະ ຄືເພິ່ນເວົ້ານີ້ແຫຼະພີ່ນ້ອງ ເຫຼົ້າ ເບຍ ຢາ ຢາຊົງຢາສູບບໍ່ໄດ້ໃກ້ເນາະ. ບໍ່. ຄະລຳ. ໂດຍ ຄະລຳ. ດີແລ້ວພີ່ນ້ອງເອີຍເນາະ ໄດ້ມີຄົນອັນນ່າຄືເຈົ້າເບິດນີ້ຄືຊິດີຢູ່ດອກເນາະ. ໂດຍ. ບໍ່ຫຍຸ້ງກ່ຽວກັບສິ່ງເສບຕິດ ມີແຕ່ແນວຄະລຳລາວວ່າພີ່ ຊົງຊິເຄັ່ງຄັດຢູ່ດອກ ເບິ່ງລາວກໍໄດ້ພີ່ນ້ອງເອີຍ. ໂດຍ. ເນາະ ຄົນຊື່ໆ ຄົນແບບບ້ານໆ ລາວກໍໄດ້ເນາະ. ເອົ້າ ຈັ່ງໃດກໍດີໃຈນຳ ດຽວໃຫ້ອັນລູກອັນໃຜກໍໄດ້ໄປເອົາຂະໜົມນຳຂ້ອຍແດ່ເດີ. ໂດຍ. ພີ່ນ້ອງເອີຍ ນີ້ ເຮັດແກ້ວອອກແນ່. ໄປເອົາອັນ ເອົາໝໍນີ້ໄປເອົາກໍໄດ້ ອັນນີ້ ເອົາຜູ້ນີ້ໄປເອົານີ້ກໍໄດ້. ລະວ່າອັນ ໄປປະກ່ອນ ອັນທາງນ້ອງເມືອປະກ່ອນເດີອ້າຍເດີ. ໂດຍ ໂດຍ. ດຽວຊິມາດິນນຳໃໝ່. ສະບາຍດີ. ພີ່ນ້ອງເອີຍ ຕາແປະເນາະ ຕາອຳແປະ ພີ່ນ້ອງເອີຍ. ໄປເດີພີ່ນ້ອງເອີຍເນາະ ມາເບິ່ງຝົນກໍຕົກຊ້ຳມື້ນີ້ ໂອ້ຍ ພີ່ນ້ອງເອີຍເນາະ ຝົນຕົກຝົນລິນ ຝົນລິນ ຝົນຕົກຝົນລິນ ວ່າຊັ້ນ. ອຶບ ເອົ້າ ນີ້ລະ ໃຫ້ຂອບໃຈກ່ອນ ເອົາມາປັນກັນກິນເດີ ຂະໜົມເດີ. ເອີຍ ເນາະ ເອົາເນາະ ໂອເຄຊະພີ່ນ້ອງເອີຍເນາະ ຄລິບນີ້ບ່າວຈັນກໍຂໍໂຕລ່ຳລາກ່ອນເນາະ ມາແວະຂຶ້ນມາເບິ່ງຊົມ ມາຍິນດີນຳທາງຄອບຄົວຂອງຕາອຳແປະເນາະ ພີ່ນ້ອງເນາະ ຕາແປະ ແປະນ້ອຍເນາະ ລາວກໍວ່າເມື່ອກ່ອນນັ້ນ ແຕ່ຍັງນ້ອຍ ລາວວ່າຜີ ລາວວ່າພີ່ນ້ອງເອີຍ ຜີປອບເຮັດວ່າຊັ້ນ ຜີປອບເຂົ້າ ຜີປອບເຂົ້າແລ້ວກິນເສື້ອຂາດ ກິນເສື້ອໂຕເອງ ລາວວ່າພີ່ນ້ອງເອີຍ ກິນເສື້ອຂາດ ເສື້ອເນົ່າ ເສື້ອເໝັນ ຄ້ຽວກິນວ່າຊັ້ນ. ໂອ້ ເນາະ ໂຕນີ້ ສ້າງວ່າ ຕອນນີ້ລາວກະເຊົາແລ້ວວ່າຊັ້ນພີ່ນ້ອງເອີຍເນາະ. ສິ່ງลี้ລັບ ບໍ່ເຊື່ອກໍຕ້ອງເຊື່ອວ່າຊັ້ນພີ່ນ້ອງເອີຍເນາະ ບໍ່ເຊື່ອກໍຢ່າລົບຫຼູ່ ເລື່ອງນີ້ມີຢູ່ຈິງເດ້ພີ່ນ້ອງເອີຍເນາະ. ບ້ານເມືອງເຮົາມີສິ່ງลี้ລັບ ແບບວ່າບອກເຫດຜົນບໍ່ໄດ້ວ່າຊັ້ນພີ່ນ້ອງເອີຍເນາະ. ເອົາ ຂໍໂຕແລ້ວຊະພີ່ນ້ອງ ດຽວລຸ້ນເບິ່ງຊົມກັນອີກພີ່ນ້ອງເອີຍ ວ່າຂາດເຫຼືອຫຍັງແດ່ ທາງບ່າວຊຽງ ດຽວຖາມທາງບ່າວຊຽງເພີ່ມເຕີມເນາະ ງົບເຮັດບ້ານເຮືອນຊານຂອງລາວ. ໄປພີ່ນ້ອງເອີຍ.